ປາດ ຢູ່ໃນພຸ້ນເດ້ພີ່ນ້ອງເນາະ. ໃສ່ນ້ອງຫົວ ໄປທາງນີ້ບໍ່? ປາດໂທ້ ປາດໂທ້ ແປັບດຽວນ້ອງເພິ່ນເຮັດ. ໄປພີ່ນ້ອງເນາະ ໄມ້ແບບວ່າເຮົາເຂົ້າມາໃນເລິກໆແລ້ວ ມັນກໍເປັນແບບເປັນອຸໂມງ. ຄ່ອຍໄດ້ທາງນະ ໃສ່ນ້ອງ ເບິ່ງຢູ່ໜໍ່ໄມ້ນີ້. ໂອ້ ຊີ້ແຫຼະພີ່ນ້ອງເນາະ. ເອົາ ຕາມຄຳຮຽກຮ້ອງຂອງ FC ປ້າລຸງ ວ່າຢາກໃຫ້ທາງບ່າວເຜິ້ງຕາມນ້ອງໄປຫາຢູ່ຫາກິນ. ຊອດອອກພີ້ກໍເລີຍກໍໄດ້ ອອກພຸ້ນເລີຍກໍໄດ້ ເນາະ. ເດ້ນ້ອງໜໍນະ ປາດ ຍາວອີ່ຫຼີ. ເອົາໄປ ເອົາໄປ ຄຸບ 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 ຄຸບ. ເອົາ ພີ່ນ້ອງເອີຍເນາະ ຕັດພາບຕັດຊ່ອງມາກະຢູ່ບ້ານຊ່ອງເຮືອນຊານຂອງນ້ອງຫົວ ຫຼັງຈາກຟ້າຝົນຕົກໄປແລ້ວເນາະ. ຄຸບເຂົ້າໜີນຳເກືອບບໍ່ທັນມື້ກີ້ນີ້ກໍໄດ້. ເອົ້າ ມື້ນີ້ທາງນ້ອງຫົວເພິ່ນນັ່ງອ່ານຄອມເມັນເນາະ ຢາກເຫັນພາໄປຫາຢູ່ຫາກິນບໍ່ນ້ອງ? ໂດຍ. ເນາະ. ສະບາຍດີ. ຊິພາໄປໃສມື້ນີ້? ຊິພາໄປໃສ? ພາໄປຫາໜໍ່ໄມ້. ຫາໜໍ່ໄມ້. ສວນສາວບຸນ. ສວນສາວບຸນຫາໜໍ່ໄມ້. ອ້າວ ຕິດໝາກລະເບີດກ່ອນນ້ອງເນາະ. ໂອ້ຍ ຊິໝານຢູ່ບໍ່ເດ້ໜໍ່ໄມ້. ຊິຢູ່ເຮືອນຫຼືບໍ່? ເອົ້າ ຍັງບໍ່ຮູ້ຄືກັນ. ທາງລຸງຈັນເພິ່ນກະກັບປ້າບຸນສາລະວັນນີ້ເຄີຍໄປຢ້ຽມຢາມນ້ອງເພິ່ນແຫຼະພີ່ນ້ອງເນາະ. ເພິ່ນຜູ້ລ້ຽງນ້ອງກັບພໍ່ວ່າຊັ້ນຊະ. ເປື້ອນຫົນທາງບ້ານເພິ່ນກໍໄດ້. ເອົ້າ ກ່ອນອື່ນເດີພີ່ນ້ອງເດີເນາະ ກ່ອນອື່ນກໍກາບທັກທາຍເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າ. ບໍ່ວ່າຝັ່ງໄທ ຝັ່ງລາວ ແລະກໍທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງອີກເຊັ່ນເຄີຍພີ່ນ້ອງເນາະ. ມື້ນີ້ທາງປ້າລຸງ FC ເພື່ອຊິຮອດເຮືອນສາວບຸນ ໂອ້ ໄກ. ໄກບໍ່? ໄກ. ປາດໂທ້ ໄປບໍ່? ໄປເນາະ ໃກ້ກໍໄປ ໄກກໍໄປເດີນີ້. ທາງນ້ອງເພິ່ນວ່າຊິພາໄປຫາໜໍ່ໄມ້ ເນາະ. ຈັກລາວຢູ່ເຮືອນຫຼືບໍ່ ຍັງບໍ່ຮູ້ຄືກັນ. ແຕ່ຕ້ອງໄປຫາເພິ່ນກ່ອນ. ໄປຊວນເພິ່ນກ່ອນເນາະ. ໂດຍ. ເພາະວ່າມື້ອື່ນທາງສາມກົກສາມເຄີຍ ຕອນຄ່ຳໆ ກໍຊິພາກັນເດີນທາງກັບ ເປັນຮອບໜ້າເດີນ້ອງເນາະ. ພໍດີແຫຼະ ອັນທາງນ້ອງເຈົ້າມາແຕ່ວຽງບໍ່? ໂດຍ. ນ້ອງເຈົ້າມາແຕ່ວຽງ ແລ້ວກະຊິພານ້ອງ ແລ້ວກະແມ່ເພິ່ນ ແລ້ວກະນ້ອງເພິ່ນ ແລ້ວກະນ້ອງຫົວ ລົງໄປຢາມພໍ່ຢູ່ສະຫວັນນະເຂດວ່າຊັ້ນຊະ. ບໍ່ໄດ້ພໍ້ມັນຈັກປີແລ້ວນ້ອງ? 3 ປີແລ້ວ. 3 ປີ. ໂດຍ. ໂຕ 3 ປີນີ້ຍັງບໍ່ເຄີຍເຫັນຈັກເທື່ອເລີຍນີ້ເນາະ. ຕັ້ງແຕ່ 3 ປີຜ່ານມານີ້ ບໍ່ເຄີຍເຫັນເລີຍ. ບໍ່ເຄີຍໄປຢ້ຽມເພິ່ນເລີຍ. ໂດຍ. ເອົ້າ ເນາະ ຄືວ່າທາງບ່າວບຸນສາລະວັນກັບລຸງຈັນວ່າ ຢູ່ນຳກັບພໍ່ແຂກໜ້ອຍເນາະ ບຳບັດນຳກັນວ່າຊັ້ນຊະເນາະ. ເອົ້າ ກໍຖືວ່າບຸນກອດສອດກ່ຽວມາຫາກັນອີ່ຫຼີໄດ໋ພີ່ນ້ອງເນາະ. ເວົ້າແລ້ວກໍໄດ້ ເວົ້າແລ້ວກໍເວົ້າອີກຊີ້ດອກ. ຮ້ານນີ້ບໍ່ເຈົ້າມາຊື້ປາແດກແປ້ງນົວແຕ່ລະເທື່ອ? ແມ່ນ ຮ້ານນີ້ກັບຮ້ານຕົວພຸ້ນ. ໂອ້ ໃນບ້ານມີຮ້ານຄ້າຈັກຫຼັງເນາະ? ສອງ. ສອງຮ້ານໃຫຍ່ໆເນາະ. ໂດຍ. ຮ້ານນ້ອຍໆຂາຍຂະໜົມເຂົ້າຕົ້ມກໍກະປອກກະແປກໄປ. ຟືນເພິ່ນນີ້ຕັ້ງຫຼາຍອີ່ຫຼີນີ້ເນາະ. ຂະຫຍັນບໍ່ໃຫ້ເວົ້າ ເຮືອນໃດມີຟືນຫຼາຍເດ້ພີ່ນ້ອງເນາະ. ໂອ້ ບ້ານຫຼັງນີ້ຊົງໂບລານແຕ່ກີ້ ສັງກະສີໜາຕັບເລີຍພີ່ນ້ອງເນາະ. ມັນບໍ່ມີທາກບໍ່ນ້ອງ? ໃສ? ແບບວ່າບ່ອນເຮົາໄປຫາໜໍ່ໄມ້ນະ. ບໍ່ມີ. ອີ່ຫຼີໃດ ອີ່ຫຼີໃດນ້ອງ ບໍ່ມີອີ່ຫຼີໃດ. ບໍ່ບົດ. ມື້ນັ້ນອ້າຍເຂົ້າບ້ານນັ້ນ ຕານາງກັບລຸງຈັນກັບບ່າວບຸນສາລະວັນ ທາກກັດຂາແມ່ ຖອດກາງເກງແລ່ນ. ແຕ່ວ່າແຖວນີ້ບໍ່ຄ່ອຍມີປານໃດ. ມັນໃກ້ບ້ານເນາະ. ໂດຍ. ຖ້າບ່ອນໃດມີນ້ຳຫຼາຍໆນັ້ນມີທາກ ມັນຊື້ນຕະຫຼອດເດ້ພີ່ນ້ອງເນາະ. ມື້ນັ້ນພໍດີພາກັນກົ້ມເບິ່ງພື້ນລົດວ່າມີຫຍັງຂູດລົດຄັນກ່ອນລຸງຈັນນັ້ນພີ່ນ້ອງເນາະ. ກົ້ມລົງແປັບດຽວໜຶ່ງວ່າຍ່າງຂຶ້ນລົດ ມັນຍັງຈັບຂາບີບໆເບິ່ງລົດ ອ່ອນນຸ້ຍໂລດ ໂດດລົງມາແຕ່ລົດຕົກຕຸ້ຍອອກ. ວ້າໂຕ ຖ້າວ່າຈັບລຸງຈັນນີ້ແຮ່ງຊິໜັກໜ່ວງພະນົງໃນພີ່ນ້ອງເນາະ. ເພິ່ນຢ້ານເດ້ທາງລຸງຈັນນີ້ ຢ້ານໂຕໜອນເນາະ. ຢ້ານໜອນ ຢ້ານພວກບົ້ງ ພວກປີງຊີ້ເນາະ. ທາງບ່າວເຜິ້ງນີ້ຢ້ານປີງ ຢ້ານທາກ ຢ້ານຢູ່ເນາະ ແຕ່ບົ້ງນີ້ບໍ່ຄ່ອຍຢ້ານ. ປາດໂທ້ ຫຼັງຈາກຝົນຕົກກໍປຽກເປື້ອນໄປເບິດພີ່ນ້ອງເນາະ. ສາວບຸນຢູ່ເຮືອນບໍ່ເນາະ? ເອົາ ເອີ້ນ ເຫັນມາຫຍັງຂົນໄປ. ເປື້ອນຂະໜາດ ປູ້ຕູ້ ເກີບລາວດີດໃສ່ຂະໜອງເຕັມເບິດເລີຍ. ເອົາ ຊີ້ແຫຼະພີ່ນ້ອງເນາະ ບ້ານເຮົາ. ຖ້າວ່າບໍ່ອອກໄປໃສກໍແມ່ນບໍ່ເປື້ອນໂລດນະ ຢູ່ບ້ານເຮົານີ້ ຖ້າວ່າກ້າວຂາອອກແຕ່ເຮືອນນີ້ແມ່ນເອົາໂລດແຫຼະ. ເອົ້າ ຄືບໍ່ແຊັດບໍ່ໂທເອົານ້ອງ? ລາວບໍ່ມີໂທລະສັບ. ຮະ? ລາວບໍ່ມີໂທລະສັບ. ນ້ອງບຸດບໍ່ມີໂທລະສັບ? ໂດຍ. ປາດໂທ້ ອາຍຸເພິ່ນຈັກປີແລ້ວຫະ ນ້ອງບຸດນີ້? 18 ປະມານນັ້ນ. 18 ເຈົ້າ 19 ເນາະ. ໂດຍ. ແຕ່ວ່າເພິ່ນເປັນຄົນຮູບຮ່າງໃຫຍ່ໄດ໋ ທາງນ້ອງບຸດນີ້ເນາະ. ເພິ່ນຢູ່ຢູ່ບໍ່? ເພິ່ນໄປເຮັດວຽກຮັບຈ້າງຮັບບາຍເພິ່ນບໍ່? ຊື້ເຂົ້າຊື້ນ້ຳ. ມື້ນັ້ນກໍທາງບ່າວບຸນສາລະວັນມາ. ອັນເດ້ ພຸ້ນບໍ່? ແມ່ນບໍ່? ໄປຈັ່ງໃດ? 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 ບ້ານເຮືອນໃຜຊະນ້ອງຫຼັງນີ້? ເຮືອນຄົນໃນບ້ານ. ອໍ ເຮືອນຍາດເພິ່ນກໍຫຼັງໃຫຍ່ຢູ່ເນາະ. ບໍ່ໄດ້ຍາດເພິ່ນ ເຮືອນຄົນໃນບ້ານ. ເຮືອນຄົນໃນບ້ານ ບໍ່ແມ່ນພີ່ນ້ອງກັນບໍ່? ບໍ່. ແຕ່ເພິ່ນອັນ ຂໍຕໍ່ໄຟມານຳຊື່ເນາະ. ເຈົ້າບັກເປົ່າ? ເຈົ້າບັກ. ໄປ ອະຢອງ ປາກະໄລ. ໂອ້ຍເນາະ ເອົາ ສູ້ເອົານ້ອງເພິ່ນພີ່ນ້ອງເນາະ. ເອົາ ສະຫຼຸບແລ້ວແນວໃດ ໄປຫຼືບັງຄັບໄປນີ້ຮະ? ໄປ. ໂອເຄເນາະພີ່ນ້ອງເນາະ ພໍດີມື້ອື່ນທາງເຮົາຊິເມືອ ທາງນ້ອງຮົວກໍຢາກມີຂອງຝາກຂອງຕ້ອນໃຫ້ສາມກົກສາມເຄີຍ ນ້ອງເພິ່ນກໍເລີຍມາສູ້ເອົານ້ອງບຸດ. ບໍ່ມີອັນໃດ. ເນາະ ທາງເຮົາໂລດຄິດວ່າຄືບໍ່ແຊັດບໍ່ໂທເອົາເນາະ. ລາວບໍ່ມີໂທລະສັບ. ນ້ອງບຸດບໍ່ມີໂທລະສັບບໍ່ ນ້ອງບຸດ? ໂດຍ. ມາແຕ່ໃສມື້ກີ້ນີ້ນ້ອງ? ໂດຍ ສະບາຍດີເດີທາງນ້ອງບຸດເດີເນາະ. ເອົາ ຫຼານມື່ນລົ້ມໄດ້ເນາະ ຕົ້ມເປື້ອນດອກໝົນມອງ. ໂອ້ ຍ່າງຜ່າກາງບ້ານເລີຍນີ້ເນາະ. ຊາວບ້ານແນມແຕ່ຄົບໆ ພີ່ນ້ອງເນາະ. ອໍ ຕົ້ນຂະໜຸນຕົ້ນນີ້ ຫຼືວ່າຕົ້ນໝາກມີ້? ຕົ້ນໝາກມີ້. ເພິ່ນຄືຕົ້ນນ້ອຍໆ ຄືຈະວ່າລູກໃຫຍ່ ແທ້. ເຂົາຊື້ເອົາເດ້. ໝາກມີ້ເຂົາມາຂາຍຫັ້ນ ເຂົາໃສ່ປຸຍມັນຍັງ. ອໍ ຕົ້ນໝາກມີ້ເພິ່ນເພາະມາ 2 ປີ 3 ປີກໍໄດ້ກິນແລ້ວ. ໂດຍ ໝາກມີ້ໂຕນັ້ນເຂົາເຈົ້າມາຂາຍ. ໂອ້ຍ ແມ່ນຫຍັງນີ້ເຮີ້ຍ? ຄິດວ່າຕໍ່ແຕນ. ໝາກມ່ວງນີ້ກໍຄືກັນ ໄດ້ກິນນະ. ໝາກມ່ວງນີ້ຄືກັນເນາະ. ແມ່ນ. ເນາະ ຍ່າງຜ່ານໄປແລ້ວກໍຜ່ານມາ ຊາວບ້ານຊາວຊ່ອງເພິ່ນກໍແນມແຕ່ຄົບໆ ພີ່ນ້ອງເນາະ. ເມື່ອກ່ອນເຄີຍມີຄົນເຂົ້າມາຖ່າຍຢູ່ບໍ່ນ້ອງຮົວ? ບໍ່ມີ. ເຄີຍມີຄົນເຂົ້າມາແບບນີ້ບໍ່? ແບບ ມີແຕ່ບ່າວບິນລີ ລາວມາແຕ່ປີ 2018 19 ປະມານນັ້ນແຫຼະ. ໂດຍໆ ເນາະ. ແຕ່ ແຕ່ນັ້ນລາວກໍບໍ່ເຄີຍເຂົ້າມາເລີຍ. ໂດຍ ເພິ່ນມາເຮັດເຮືອນບ່າວກີໂຕ້ຍ ສ້າງເຮືອນບ່າວກີໂຕ້ຍນີ້ບໍ່? ແມ່ນ. ແຕ່ດົນແຫຼະພີ່ນ້ອງເນາະ ບ້ານບ່າວກີໂຕ້ຍ ເຮືອນຈົນເພມັນແຫຼະ ຜາຈົນລຸເນາະ ກໍດົນເຕີບເລີຍ 2018 ນີ້ເດ້ 2000 ເທົ່າໃດ 2025 ແລ້ວ 25 26 ເລີຍນີ້ ປາໂຕ. ແມ່ນທາງເກົ່າ ທາງເຮົາຍ່າງມາຢູ່ບໍ່ນີ້? ເບິ່ງ ຈັກໄດ້ຈັກບໍ່ ຈັກຊິໄດ້ຫຼືບໍ່ໄດ້ເນາະ. ແມ່ນ ບໍ່ໄດ້ມື້ນີ້ ມື້ອື່ນໄປຫາຕໍ່ອີກ. ບໍ່ໄດ້ມື້ນີ້ ມື້ອື່ນກໍຍັງມີເນາະນ້ອງເນາະ. ໂດຍ. ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ ມີແຕ່ຮອບໜ້າພຸ້ນແຫຼະ ຊິພາທັງເຈົ້າ ແລ້ວກໍເອື້ອຍ ແລ້ວກໍແມ່ ແລ້ວກໍນ້ອງເມືອເນາະ. ໂດຍ. ນ້ອງເດ້ເນາະ. ໂດຍ. ນ້ອງສາວມາແຕ່ວຽງຈັນພໍດີພີ່ນ້ອງ ວັນທີເທົ່າໃດ ວັນທີ 20 ປາຍບໍ່? ແມ່ນ ວັນທີ 24. ວັນທີ 24 25 26 27 28 29 30 ພໍດີໃກ້ຊິສິ້ນເດືອນ ກໍພໍດີຊິໄດ້ເມືອ ຮອບນັ້ນກໍຄືຊິໄດ້ຂຶ້ນມາວັນທີ 20 ປາຍພີ່ນ້ອງເນາະ ສ່ຳກົກສ່ຳເຄີຍກໍໄດ້ ພໍດີແຫຼະພາ ງົວຄືນຳກົ້ນນີ້ ເອົາແລ້ວ ຍັງເຮີ້ຍນີ້ ເນາະ ພໍດີແຫຼະ ໄດ້ລົງເມືອ. ເມືອທັງນ້ອງ ແລ້ວກໍນ້ອງຮົວ ນ້ອງຮົວ ແລ້ວກໍນ້ອງຮົວ ແລ້ວກໍແມ່ນ້ອງຮົວເນາະ ເພາະວ່າຖ້າເກີດນ້ອງຮົວເພິ່ນຊິເມືອຜູ້ດຽວ ມັນກໍຊິບໍ່ຈົບບໍ່ງາມນະເນາະ. ພໍດີແຫຼະ ໄດ້ເມືອນຳກັນຫຼາຍໆຄົນ ທາງບ່າວເຜິ້ງຄິດວ່າຮອບໜ້ານີ້ ຖ້າວ່າຊິເອົາລົດຈັກໃສ່ທ້າຍລົດຂຶ້ນມານຳພີ່ນ້ອງເນາະ ເພາະວ່າຊິໄດ້ຂີ່ເມືອ ບໍ່ເປັນຫຍັງເນາະ. ໂທ້ ຮຶບ ຮຶບ ນັກລ່າມາແລ້ວບາດນີ້ ນັກລ່າ ເພິ່ນໄປຕາມອັນຄູ່ຫູມາລ່າອາບັງເນາະ. ເອົາເຄື່ອງກ່ອນ ເອົາເຄື່ອງກ່ອນ ເອົາກະສອບ ຕຽມເຄື່ອງບໍ່ນ້ອງ? ໂດຍ ມີຫຍັງແດ່ ອຸປະກອນເຮົາໄປຫາໜໍ່ໄມ້ນີ້? ສຽມ ຫຼືວ່າບໍ່ຖືສຽມຖືພ້າກໍໄດ້. ຖືພ້າບໍ່? ແມ່ນ ເພາະວ່າໜໍ່ໄມ້ຍັງມັນ ມັນສູງ ມັນຍາວເນາະ. ໂອເຄ ເອົາແຕ່ນ້ອງສະດວກເລີຍເນາະ. ພ້ານີ້ກໍງ່າຍກັນພີ່ນ້ອງເນາະ ເກາະເອົາໂລດ. ນ້ອງບຸດເດ້ຊະ? ຫາໜໍ່ໄມ້ເປັນຢູ່ບໍ່ເຈົ້າ? ເປັນ. ອາຊີບປະຈຳເລີຍເນາະ. ໂດຍ. ເຄີຍຫາໄປຂາຍຢູ່ບໍ່ເນາະ? ບໍ່ເຄີຍຫາໄປຂາຍ ມີແຕ່ຫາກິນຢູ່ໃນບ້ານໃນເມືອງນີ້ເນາະ. ເອົ້າ ແປກໃຈພີ່ນ້ອງເນາະ ບ່າວເພິ່ງກໍຄິດວ່າ ອ້າວ ນ້ອງຫົວຄືຍ່າງໄປຕາມນ້ອງເພິ່ນວ່າ ນ້ອງຫົວຄືບໍ່ແຊັດບໍ່ໂທເອົາ ບໍ່ມີໂທລະສັບບໍ່ເນາະ? ເນາະ ຜູ້ມີກໍມີພີ່ນ້ອງເນາະ ຜູ້ບໍ່ມີກໍບໍ່ມີ ເວລາຢາກຫຼິ້ນຫຍັງກໍໄດ້ເບິ່ງເອົາແຕ່ນຳໝູ່ນຳຫຍັງນີ້ເນາະ. ແຕ່ຫຼິ້ນເປັນເນາະ ຫຼິ້ນພໍໄດ້ຢູ່ເນາະ. ຕອນນີ້ໃຜຊະຢູ່ເຮືອນເຈົ້າເນາະ? ພໍ່ ແລ້ວກໍນ້ອງ. ໂດຍ. ຢູ່ກັນຈັກຄົນໃນເຮືອນຫຼັງນະ? ຫ້າຄົນ. ຫ້າຄົນ. ໂດຍ. ເຂົ້ານ້ຳເດ້ຊະເນາະ? ກິນນ້ຳເຊ. ຫຶ? ກິນນ້ຳເຊ. ກິນນ້ຳເຊ. ເຂົ້າເດ້ຊະ? ເຂົ້າກໍກິນ. ບໍ່ ເຂົ້ານີ້ເຮັດແນວໃດ? ເຮັດນາບໍ່ ເຮັດໄຮ່ບໍ່ ຫຼື? ບໍ່ໄດ້ເຮັດ. ອໍ ໄປຮັບຈ້າງຊີ້ບໍ່? ໂດຍ ໄປຮັບຈ້າງເຂົາ. ພໍ່ບໍ່ເປັນຄົນໄປ ຫຼືວ່ານ້ອງ? ຂ້ອຍນີ້ແຫຼະ. ໄປຮັບຈ້າງມາແລ້ວກໍມາຊື້ເຂົ້າສູ່ນ້ອງກິນ. ໂດຍ ຊື້ເຂົ້າໂລ. ໂລເທົ່າໃດນ້ອງເຂົ້ານະ? ໂລ 15. ໂລ 15 ເປັນເຂົ້າສານເນາະ. ໂດຍ. ນ້ອງເພິ່ນຢາກເກັ່ງໜ້ອຍໜຶ່ງພີ່ນ້ອງເນາະ ຄົດເຂົ້າຄົດເຂົ້າລາວກໍໄດ້. ເອົ້າ ລໍຖ້າທາງນ້ອງຫົວເພິ່ນຈັກໜ່ອຍກ່ອນພີ່ນ້ອງເນາະ. ເອົ້າ ທາງນ້ອງເພິ່ນຕຽມເຂົ້າຕຽມຂອງ. ໂດຍ. ເນາະ ຮຶບ ເອົາໃສ່ແລ້ວພາຍແດ່ໄດ້ບາດ ພາຍເບິ່ງຢູ່ນະ ອ່ຽວປັບ ເອີຍ ຢ້ຽມເນາະ. ໂອ້ຍ ໂກ້ປານຫ່ານນ້ອງເອີຍ. ໃສ ບໍ່ໄດ້ໄປແຕ່ຊຸມເຈົ້າໃດ ຊຸມອ້າຍກໍຊິໄປນຳໃດ. ໄປນຳບໍ່? ໄປແຫຼະ. ບໍ່ຢ້ານບໍ່? ບໍ່ຢ້ານ ທາງອ້າຍບໍ່ຢ້ານດອກ ຜູ້ແຫຼະ ຖາມຜູ້ແຫຼະ ທາງອັນ ບໍ່ມີທາກບໍ່ໄປນະ? ຮະ? ບໍ່ມີ. ຮະ? ບໍ່ມີ. ບໍ່ມີທາກ. ບໍ່ມີ. ບໍ່ມີທາກໄປຢູ່. ບົ້ງເດ້ ບົ້ງມີບໍ່ ບົ້ງ? ມີຫຍັງບົ້ງ? ບົ້ງເດ້. ໂຕນີ້ກະດຶບກະດຶບຫັ້ນນະ. ບໍ່ມີນະ. ມີກໍຊິຢ້ານຫຍັງ? ໂອ້ ນັ້ນຄົນຢ້ານ. ຢ້ານເຮົາເສຍນັ້ນ. ຈັບໄວ້. ໂດຍ. ວ່າເພິ່ນຊິໄປຫາໜໍ່ໄມ້ເນາະ. ໂດຍ. ຈັກຊິໄດ້ຈັກບໍ່ພີ່ນ້ອງເອີຍເນາະ ເພິ່ນວ່າຢາກໄປຫາເພື່ອມື້ອື່ນທາງທີມງານຊິເມືອ ມື້ນີ້ໄປຫາແລ້ວກໍມື້ອື່ນໄປຫາອີກ ຢ້ານບໍ່ໄດ້ເພິ່ນວ່າເນາະ. ກໍເລີຍຊິຕາມເບິ່ງເນາະ ກັບມື້ນີ້ກໍມື້ອື່ນກໍຊິເມືອແລ້ວ ຊິຕາມເບິ່ງນ້ອງເພິ່ນໄປຫາແບບໃດ ແມ່ນຫາໄດ້ແທ້ບໍ່ ບໍ່ແມ່ນຕົວະໄປຫາໜໍ່ໄມ້ ໄປຊື້ເອົາຈັກເນາະ. ຊື້ເອົາຈັກ. ເອົາ ທົດສອບເບິ່ງກ່ອນພີ່ນ້ອງເອີຍເນາະ. ພໍດີແຫຼະເນາະ ທາງປ້າລຸງວ່າຢາກໃຫ້ຕາມຕິດຊີວິດນ້ອງຫົວເພິ່ນເນາະ ວ່າຢາກໃຫ້ທາງເຄີຍຫຼ້າພາໄປເບິ່ງນ້ອງຫົວເພິ່ນຫາຢູ່ຫາກິນວ່າຊັ້ນຊະ. ໂອ້ຍເນາະ ຂ້ອຍຢ້ານແຕ່ທາກເດີຂ້ອຍເດີ. ມີວິທີແກ້ບໍ່ທາກນີ້? ມີ. ແບບທາ ແນວເຮັດບໍ່ໃຫ້ທາກຈັບມີບໍ່? ມັນຈັບເຮົາກະອັນນັ້ນໄດ້. ຈັບອອກ. ບໍ່ຢ້ານ. ເຈົ້າບໍ່ຢ້ານບໍ່ເຈົ້າ? ບໍ່. ມັນຈັບແລ້ວຂ້ອຍບັດຢ້ານນີ້ເດ້. ບັດເຂົ້າໂລດແດ່ນະ. ເນາະ ເຈົ້າຢ່າຫົວຂວັນລາວເດີ ແນວທາກຈັບເດີ ປົບໃຜປົບມັນໂລດເນາະ. ນ້ອງບຸດເດ້ຊະ? ຫຶ? ບໍ່ ໝານຢູ່ບໍ່ໄປຫາກິນນີ້? ໝານເນາະ. ລາວເປັນຄົນແບບບໍ່ປາກເລີຍພີ່ນ້ອງບຸດເນາະ. ນ້ອງເພິ່ນບໍ່ໄດ້ຢູ່ໃນໂຊຊຽວ ນ້ອງເພິ່ນກໍ ບໍ່ຂາດບໍ່? ໃສ ໂອ້ ເບິ່ງ ຂໍອະນຸຍາດ ໂອ້ຍ ບໍ່ຂາດດອກເນາະ. ພໍດີທາງນ້ອງບຸດເພິ່ນບໍ່ໄດ້ຢູ່ໃນອັນແບບວ່າໂຊຊຽວເນາະ ນ້ອງເພິ່ນກໍເປັນເກັ່ງໆ ເຂີນໆ ອາຍໆ ແດ່ເນາະ. ແຮ່ງເວົ້າຈີ້ເຂົ້າຈີ້ເຂົ້ານີ້ ຄົດເຂົ້າຄົດເຂົ້າລາວກໍໄດ້ເນາະ. ນ້ອງກໍຄືກັນຕອນແລກ. ເອົາ ຕອນແລກນ້ອງຫົວຄືກັນເນາະ. ໂດຍ. ເນາະ ບໍ່ຕ້ອງເຂີນ ບໍ່ຕ້ອງອາຍຊຸມອ້າຍດອກເນາະ ເພາະວ່າຊຸມອ້າຍເຂົ້າມານີ້ ມາຖ່າຍທຳວິຖີຊີວິດຂອງຊຸມເຈົ້າເນາະ ຢູ່ເຮັດຕຳໂຕແບບເປັນທຳມະຊາດເລີຍເນາະ ແບບຄືຢູ່ຊີວິດປະຈຳວັນຫັ້ນນະ. ຄືນ້ອງຫົວນີ້ເພິ່ນຢູ່ແບບຊີວິດປະຈຳວັນເພິ່ນແລ້ວເນາະ ຊິນແລ້ວເນາະນ້ອງເນາະ. ໂດຍ. ຂໍຢ່າງດຽວເນາະ ຂໍຢ່າຍໍມາຫຼາຍພາເຂົ້ານະເນາະ. ບໍ່ກິນກໍຜິດຮີດເພິ່ນວ່າ. ໂອ້ຍ ຈຳໃຈແລ້ວພີ່ນ້ອງເນາະ. ເອົ້າ ພ້ອມແລ້ວແມ່ນບໍ່? ພ້ອມແລ້ວບໍ່? ພ້ອມແລ້ວ. ໂອເຄ ໄປທາງໃດ ໄປທາງໃດ? ທາງພຸ້ນ. ທາງນີ້ເນາະ. ໂດຍ. ໂອ້ ນີ້ມື້ໜ້າກໍເຫັນທາງນ້ອງເພິ່ນຍ່າງຂຶ້ນມາແຕ່ຫັ້ນຢູ່ພີ່ນ້ອງເນາະ. ລົງໄປນີ້ເປັນໂສກເປັນເຫວເດ້ພີ່ນ້ອງເນາະ. ເອົ້າ ລຸ້ນເບິ່ງໄປນຳກັນພີ່ນ້ອງເນາະ. ຝົນຫາກະຕົກ ອັນ ມັນໝາດຊ້ຳ. ໂດຍ ເຈີກັນທີ່ປ່າ. ຮະ? ເຈີກັນທີ່ປ່າເນາະ. ເອົ້າ ຄັນຊັ້ນພີ່ນ້ອງເນາະ ພົບພໍ້ກັນພຸ້ນແຫຼະ ຢູ່ປ່າຢູ່ດົງເນາະ. ເອົາ ໄປ ໃສ ຮອດຈອດເຖິງພີ່ນ້ອງເນາະ. ກົ້ນຕົ້ນຂ່າບໍ່ນ້ອງອັນນີ້? ບໍ່ແມ່ນບໍ່? ກົກແຄນ. ຮະ? ກົກແຄນ. ກົກແຄນ. ປາໂທ້ ຍ່າງຕາມຫຼັງກັນ ຫຼຸດເວລາບາດນີ້ ຫາໄມ້ຢູ່ ໃສ ໂອ້ ເຂົ້າຜູ້ຂ້ອຍ ຍ່າງມາຮອດເນາະ ໃສ ປ່າມັນພີ່ນ້ອງເອີຍ ບໍ່ຢຽບມັນລະບໍ່ນີ້ ໃສພີ່ນ້ອງ ເຈົ້າບໍ່ນ້ອງນີ້ ບໍ່ແມ່ນ ລະວັງເດີພີ່ນ້ອງ ລະວັງແຕນເດີ ສຳຄັນເດ້ໂຕນີ້ ແທ້ ທາງລຸງຈັນຢູ່ໃສລະ ເດີ ເດີ ເອີ ລູກເພິ່ງເດີ ມາເດີ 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 ໂອ້ ບຸກປ່າຜ່າດົງໄປພີ່ນ້ອງເນາະ ໂອ້ ໜໍ່ໄມ້ ໃສ ປ້າໂຕ ນ້ອງບຸດແຮງໂຫດ ນ້ອງບຸດເຮັດ ອໍ ໂຕ ໂອ້ ຫຼາຍອີ່ຫຼີນີ້ ຮຶບ ໂອ້ ໜໍ່ໄມ້ຫຼາຍອີ່ ໂອ້ ມັນໜໍ່ໃຫຍ່ ເດ້ ມັນພົ້ນຂຶ້ນມາຈາກດິນນະເນາະ ໂອ້ ໂອ້ ຕັນ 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 ໃສເຮີ້ຍ ແມ່ນບໍ່? ບໍ່ແມ່ນເດ້ ເພິ່ງ ເພິ່ງ ໜໍ່ໄມ້ມັນມຸດໄປແລ້ວ ໜໍ່ໄມ້ຕື່ນເດ້ເຮີ້ຍ ນີ້ແທ້ແລ້ວນີ້ ແປັບດຽວ ນ້ອງບຸດແຮງເກັ່ງ ນ້ອງຫົວກໍແຮງຄັກ ເອີ ໄມ້ທັງກົ້ນ ໄມ້ທັງກົ້ນ ໂອ້ ສຽບຈຸບໂລດ ຫົວເພິ່ນພີ່ນ້ອງເອີຍເນາະ ສະບາຍດີນ້ອງຫົວ ໂດຍ ສະບາຍດີ ຮຶບ ໃສ່ຟືນໜ້ອຍໜຶ່ງບຸດ ໂອ້ຍ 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 ໄດ້ເລີຍຈ້ະ ຂາວໆເລີຍພີ່ນ້ອງ ມີແຕ່ໄມ້ອັນ ຍັງເປັນໜໍ່ຢູ່ນີ້ເນາະ ໄດ້ເລີຍ ໄດ້ຕະກູໄປຕົງນີ້ ໄດ້ບາດ ບາດເກົ່າແລ້ວແຕ່ຜູ້ ລືມພາຕຸ້ຍຕົກຄອງແລ້ວຫັ້ນ ໂອ້ຍ ປ້າ ຢູ່ຜູ້ແຮງຊີ້ຢູ່ນ້ອງ ຜູ້ກໍດຽວເລີຍນີ້ ເອີ ເອີ ເອົາແລ້ວ ເອົາແລ້ວ ໄປຂ້າເຈົ້າກໍກິນອອກເລີຍວ່າໂຕນີ້ ນະ ຢູ່ລຸ່ມເລີຍນ້ອງນະ ເອົາແມ່ ແມ່ ມັນລົງເລິກຫຼາຍກໍບໍ່ລົງລູກລະ ລົງອັນອອກມາ ອໍ ໂຕ ທາງນອກພີ້ ນ້ອງບຸດເຮັດແຮງຄັກ ເອີ ຫຼາຍໆ ພີ່ນ້ອງເອີຍ ກໍດຽວນີ້ຮູ້ເລື່ອງເລີຍນີ້ຮະ ນີ້ເນາະ ພີ່ນ້ອງເນາະ ທາງພວກເຮົາ ໃສ່ນ້ອງຫົວ ພານ້ອງ ຂາວໆເລີຍ ພານ້ອງເພິ່ນນີ້ພາມາຫາໜໍ່ໄມ້ ໂອ້ ລົງໄປເລີຍ ຫັ້ນນະ ຫັ້ນນະ ໃນຕີນ ໃນທາງຫຼັງນ້ອງບຸດນະ ບັກຫຼາຍນີ້ ມົດດິນກັດເດ້ ເບິ່ງເດ້ ຂ້ອຍຢ້ານຄາກເດ້ ຂ້ອຍບໍ່ມີຄາກບໍ່ນ້ອງ? ບໍ່ມີ ບໍ່ມີເດ້ ບໍ່ເຫັນເນາະ ຖ້າມັນຮ້ອນເດຄືບໍ່ໜ້າ ໂອ້ ຜູ້ນ້ອງບຸດ ພີ່ນ້ອງເອີຍ ເຕັມອາຍະຢູ່ ຄົນໂຕບັກໃຫຍ່ຍັງລົງຮອດພຸ້ນເນາະ ໃສ ເກັບບັນຍາກາດ ໃສ ວ້າ ໃສເຮີ້ຍ ໂອ້ຍ ໂອ້ຍ ຫຍັງນະ ໂອ້ຍ ຕົກໃຈເດ້ຂ້ອຍ ໂອ້ ໄປເລິກຫຼາຍ ເຮົາມາຫາເພິ່ນກໍ່ທາງໜ້າຍັງມີຢູ່ ຂຶ້ນມາກ່ອນ ຂຶ້ນມາກ່ອນເນາະ ຮຶບ ອ້າຍຊິຖືຊ່ອຍ ອັນນັ້ນບໍ່ແມ່ນ ມັນຍັງແກ່ບໍ່ນ້ອງ? ອັນນີ້ ໂຕຊີ້ໆຂຶ້ນມານີ້ ເອົາຂຶ້ນມານອກ ຂຶ້ນມາຊິ ໄປ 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 ໂອ້ຍ ມັນຫົກ ໃສ່ ເຮີ້ຍ ຂຶ້ນທາງໃດບາດນີ້? ເອີ ໄມ້ດີເດ້ ຮຶບ ແບບນີ້ບໍ່ນ້ອງ ທີ່ເຈົ້າໄປຫາແຕ່ເກົ່າກະ ໂດຍ ຫົກກວ່ານີ້ກໍມີອີກ ເບິ່ງຫັ້ນ ອໍ ແປັບດຽວ ໂອ້ ແມ່ນ້ອງບຸດເພິ່ນກໍໄດ້ ໄດ້ແກ່ແລ້ວເນາະ ເອົາໄວ້ມື້ອື່ນເນາະ ໂດຍ ສະບາຍດີນ້ອງບຸດ ສະບາຍດີ ນ້ອງບຸດ ໂອ້ ນ້ອງບຸດ ເຫັນນ້ອງບຸດ ເອີ້ນວ່າໜໍ່ໄມ້ມື້ນີ້ພີ່ນ້ອງ ເຫັນນ້ອງບຸດເພິ່ນບໍ່ປາກກະລຸຍແທ້ໆໄດ໋ ມົດດິກໆໃສ່ຂ້ອຍ ໂອ້ ແມ່ນບໍ່ເນາະ ບໍ່ຫຼັງໃດ ທາງຄືມັນນະ ໜໍ່ນັ້ນນະ ໃຊ່ ຫັ້ນ ຫັ້ນປະລູຂຶ້ນມານະ ບໍ່ແມ່ນບໍ່ ຢູ່ໃນ ເອີ ຂ້ອຍຍັງຕາດີກວ່າເຈົ້າອີກເດ້ນີ້ ເບິ່ງໄດ້ ເບິ່ງເທິງເບິ່ງລ່າງກໍໄດ້ ເບິ່ງແຕນເດ້ ໃຊ່ເຮີ້ຍ ໂອ້ຍ ມີແຕ່ສັ່ງໃຫ້ລາວມຸກຕະຫຼອດ ແຕນໃສ່ຫົວລາວ ແມ່ນນະ ໃຊ່ ປໍໂຕນີ້ ເປັນແມັດ ໂອ້ ແຕນຕອດເອົາເນາະ ໝຸ່ນແບບນີ້ ຮູ້ຈັກຕາຍອີ່ຫຼີ ເອີ ພາກັນໝຸ່ນໄປນີ້ແຫຼະ ນ້ອງໄມ້ ຝົນກໍມາບາດ ປໍໂຕພີ້ ກໍໄດ້ແຮງຄັກບາດນີ້ ລອງເບິ່ງ ລອງເບິ່ງເນາະ ເອີ ລຸ້ນກັນວ່າຊິໄດ້ໜ້ອຍໄດ້ຫຼາຍສ່ຳໃດ ມາຄ່ຳແດ່ມື້ນີ້ເນາະ ກະນ້ອງເພິ່ນວ່າຢ້ານຫາບໍ່ໄດ້ມື້ນີ້ ແຕ່ມື້ອື່ນຊິໄປຫາອີກວ່າຊັ້ນ ເອີ ເພາະວ່າ ຄົງບໍ່ໄດ້ ນ້ອງບຸດເພິ່ນກໍວ່າຢາກ ຖາທາງລົງເນາະ ທີ່ມອງນີ້ຈັກນ້ອງໄປ ລອງນ້ຳ ລອງເບິ່ງນີ້ເດ້ ຮຶບ ໃຊ່ຢູ່ດອກ ອັນວ່າ ໃຊ່ ສວນເກົ່າເພິ່ນຢູ່ເນາະ ນ້ອງເຄີຍມາຫາເທື່ອໄທນ້ອງ ເຄີຍມາຢູ່ບໍ່? ຮະ? ສອງສາມເທື່ອແລ້ວ. ເອົ້າ ທາງນັ້ນກໍໄປແລ້ວພີ້. ເທື່ອມາມັນບໍ່ຄ່ອຍຄືເກົ່າເດ້ພີ່ນ້ອງ. ທາງນ້ອງບຸດແດ່ນະເນາະ ພີ່ນ້ອງເນາະ. ຝົນກໍຕົກບາດນີ້ເນາະ ພີ່ນ້ອງເນາະ. ອັນແຕ່ລະເທື່ອລະທີທີ່ອັນທາງນ້ອງໆເພິ່ນມາຫາໜໍ່ໄມ້ໜໍ່ມັນມາຝາກທາງທີມງານ. ເຈົ້າບຸດ ເຈົ້າບຸດໄປນະ ທາງ ພຸ້ນ ໄປພຸ້ນລະ. ໂອ້ ນ້ອງໂອກໄປລະເຮັດເນາະ. ອ້າວ ນ້ອງບຸດໄປໃສລະເຮີ້ຍ? ນ້ອງບຸດ ຮະ? ໄດ້ບໍ່? ອໍ ສຽງຮັບພວກຢູ່. ປາດໂທ້ ໃສເຮີ້ຍ ໃສໄປທາງໃດນີ້ຮະ? ໃສມັນບໍ່ມີທາງໄປ ໃສນ້ອງຫົວນຳທາງຢູ່ຮະ? ປາດ ໃສນ້ອງບຸດນີ້ ຮະ? ປາດ ຢູ່ໃນພຸ້ນເດ້ພີ່ນ້ອງເນາະ. ໃສນ້ອງຫົວ ໄປທາງນີ້ບໍ່? ປາດໂທ້ ການຫາໜໍ່ໄມ້ທີ່ວ່ານ້ອງໆເພິ່ນຂາຍແຕ່ລະເທື່ອ ມາເບິ່ງ ໂທລະສັບແງກໄປເລີຍ. ລອງໄດ້ພັນຕົ້ນ ລອງເບິ່ງໄດ້ ພັນຕົ້ນນີ້ບໍ່? ປາດໂທ້ ປາດໂທ້ ທາງນະ ພີ້ ທາງນ້ອງບຸດກໍຫັກເອົາ ຫັກເອົາ. ໂອ້ຍ ໂອ້ຍ ພ້າ ພ້າ ນ້ອງ ພ້າ. ອ້າຍຍັງຢູ່ນີ້ນ້ອງ ໃຈເຢັນ. ມາ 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 ມາ. ໃສ່ນ້ອງມັນໄໝ? ທາງບໍ່ລອງກອງບໍ່ທ່ຽວຊ້ຳເນາະ. ເອົາມາດົນມັນກະຫົກ. ບໍ່ໄດ້ມາດົນມັນຫົກບໍ່ນ້ອງ? ຫົກເທົ່າໃດແຮງຫຼາຍໜໍ່ໄມ້ເນາະ ເພາະວ່າ ຄົນບໍ່ເຂົ້າເດ້. ເດ້ ເຮັດຫຍັງນ້ອງນີ້? ນີ້ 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 ເຫັດເມົາ. ເຫັດເມົາບໍ່ນີ້? ມັນອັນນັ້ນເດ້. ໃສ່ສະບຸດ ໃສ່ ໃສ່. ປາດໂທ້ ທາງໜ້ານ້ອງບຸດເຮັດແຫຼະ. ປາດໂທ້ ແປັບດຽວນ້ອງເພິ່ນເຮັດ. ໄດ້ກົ້ມໄວ້ພີ່ນ້ອງເນາະ. ໄມ້ແບບວ່າເຮົາເຂົ້າມາໃນເລິກໆແລ້ວ ມັນກະເປັນແບບເປັນອຸໂມງ. ຄ່ອຍໄດ້ທາງນະ. ເຮົາເດ້ຊະ ໃຫ້ແຕ່ບໍ່ຖອດລອງເທົ້າ. ໃສ່ນ້ອງເບິ່ງຢູ່ໜໍ່ໄມ້ນີ້. ໂອ້ ພາທີ່ເຮີ້ຍເນາະ. ໃສ່ ອ້າວ ທາງນ້ອງບຸດເຮັດແລ້ວ. ເອົານ້ອງລະ ຊີ້ແຫຼະພີ່ນ້ອງເນາະ. ເອົາ ຕາມຄຳຮຽກຮ້ອງຂອງ FC ປ້າລຸງ ວ່າຢາກໃຫ້ທາງບ່າວເຜິ້ງຕາມນ້ອງໄປຫາຢູ່ຫາກິນ. ຊອດອອກພີ້ກໍເລີຍກໍໄດ້ ອອກພຸ້ນເລີຍກໍໄດ້. ເດ້ນ້ອງໜໍ່ນະ ป๊າດ ຍາວອີ່ຫຼີ. ເອົາໄປ ເອົາໄປ ຄຸບ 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 ຄຸບ. ນີ້ ນີ້ ຍ້ອນນີ້ ໄອ້ ໂອ້ ຊ່າງເຫັນແທ້ນີ້ ປໍ ໂອ້ ຍ້ອນຫ່ຽວ ບໍ່ແມ່ນ ບໍ່ໄດ້ຫ່ຽວເດ້ປະທານນະ. ບໍ່ໄດ້ຫ່ຽວ ບໍ່ ບໍ່. ວ້າຍ ໄດ້ໜ້ອຍ ມັນບໍ່ໄດ້ຫ່ຽວ ມັນເນົ່າ. ໂອ້ ຍັງນະ ໂອ້ຍ ເນາະ. ກໍນະບໍ່ມີບໍ່? ໃສ ພີ່ນ້ອງເນາະ ທ່າມກາງສາຍຟ້າສາຍຝົນບັດຕອນນີ້. ຂ້ອຍບໍ່ຖິ້ມເດີ ນ້ອຍທີ່ຂ້ອຍເອົາ ເອົາໄດ້ຂ້ອຍ ເພື່ອຊິບຸກໄປໄດ້ເນາະ. ໂອ້ ເຕັມແລ້ວບໍ່ນະ? ເຕັມແລ້ວ. ພີ່ນ້ອງ ໂອ້ ຍັງໝຸ່ນຢູ່. ອອກເລືອດບໍ່? ອອກເລືອດນະ. ເອົານ້ອງ ເອົາ ຖ້ານ້ອງເພິ່ນກ່ອນ. ໄມ້ເສຍແລ້ວໄປຈັກເບິ່ງນ້ອງໃສ? ຍັງສອງອັນ. ອ້າຍ ໄມ້ຂ້ອຍເຈັ້ງໂລດບາດນີ້. ໂດຍ ໄປ ໄປ. ໃສ່ເຮີ້ຍ ໃສ່ ໃສ່. ງາມແທ້ນີ້. ໜໍ່ໄມ້ບົງກໍຊິເອົາ. ເອົາ ເອົາ ເອົາ. ໜໍ່ໄມ້ບົງບໍ່ອັນນີ້? ໄມ້ບົງ. ໄດ້ແລ້ວນີ້. ໜໍ່ໄມ້ບົງ ໜໍ່ໄມ້ໄລ່. ຊື້ໜໍ່ໄມ້ເອົາເບິດນະ. ຊື້ເປັນໜໍ່ເອົາໃຫ້ເບິດ. ມາໄກປານນີ້ແຫຼະ. ຫົວຂ່າບໍ່ນ້ອງນີ້ ຫົວຫຍັງນີ້? ມາເບິ່ງນ້ອງບຸດເພິ່ນກ່ອນພີ່ນ້ອງເອີຍ. ນ້ອງບຸດນີ້ແຮງດຸເດືອດ. ນ້ອງຫົວກໍພໍເພິ່ນ. ສາຍໝຸ່ນພຸ້ນພີ່ນ້ອງ. ເຮີແປັບດຽວລາວຫາຍໂຕໄດ້ເດ້ໃນປ່ານະນີ້. ໂອ້ ໃຫຍ່ກວ່າໝູ່ ແຕ່ວ່າ ຄ່ອງແຄ້ວ ຄ່ອງແຄ້ວ ສຸດຍອດເລີຍ. ໝູປ່າ ໂອ້ຍ ບໍ່ແມ່ນນີ້ ເວົ້າລາວ. ໜໍ່ໄມ້ໄລ່ ໜໍ່ໄມ້ບົງພີ່ນ້ອງເນາະ ໜໍ່ໄມ້ບົງນີ້ຊິບໍ່ນິຍົມປານໃດ ແຕ່ວ່າໜໍ່ໄມ້ໄລ່ນີ້ຂາຍງ່າຍ. ໜໍ່ໄມ້ບົງ ມີຫຍັງໃນຂະໜອງຫັ້ນນະ? ອັນນີ້ໄດ້ດຳໆ ມາປຶ້ມຢູ່ ບໍ່ແມ່ນເນາະ ຕຸ້ມຄອງ. ຕຶບ ເຕັມກຳ. ໂດນໜັກເຕີບພີ່ນ້ອງເນາະ. ມານີ້ນ້ອງບຸດເພິ່ນເນາະ. ອໍ ໂຕເທື່ອລະກຳລາວເຮັດ. ເອົາ ນ້ອງຫົວກໍ ໂອ້ຍ ໂອ້ຍ ມີຫຍັງນະ? ຕຶບ ທຳແລ້ວພໍເນາະ. ມື້ອື່ນອີກເນາະ. ອື່ນເອົາໃໝ່. ຂ້ອຍຢ້ານໄດ້ຂ້ອຍເດ້ ເນາະ. ຕັ້ງກ່ອນ. ໄປ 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 ເພື່ອຊິຮອດນີ້ກໍບໍ່ແມ່ນງ່າຍ. ຮຶບ ຮຶບ ຮຶບ. ໄປ ໄປ. ເອົາ ເຕັມແລ້ວ ສັກໜຶ່ງລະ. ມາພີ່ນ້ອງມາ. ບຸກຄາວດຽວພີ່ນ້ອງ. ຮຶບ. ບາກບັ້ນ ເອົ້າ ບຸກຂຶ້ນພູບາດນີ້ພີ່ນ້ອງເອີຍ. ພຸ້ນ ຝົນຕົກ. ໂອ້ ວິວພູເຂົາພີ່ນ້ອງເນາະ. ມີກະຕ໊ອບເພິ່ນ ຜູ້ຟ້າຊິໂຍດລົງມາໃສ່ເລີຍ. ໄປ ໄປ ຮ້ອນວີວີ. ວິວທຳມະຊາດພີ່ນ້ອງເອີຍ. ເອົ້າ ສຳລັບຄລິບນີ້ກໍມາຕາມຄຳສັນຍາເນາະ ຊິພາມາຫາຢູ່ຫາກິນຕາມວິຖີນ້ອງ ເພິ່ນຄືປູກເຂົ້າອັນນັ້ນເນາະ. ນ້ອງຫົວເນາະ ກໍຖືວ່າສຳເລັດ ໄດ້ໜໍ່ໄມ້ມາເຄິ່ງກະຍ່າມເນາະ ເກືອບເຕັມເນາະ ຟ້າຝົນມາກ່ອນ. ສຳລັບຄລິບນີ້ທາງທີມງານຊຳກົກຊຳເຄີຍຊິຂໍຕົວລ່ຳລາກ່ອນເນາະ ພ້ອມທັງນ້ອງບຸດ ແລະ ນ້ອງຫົວ ຄົນບຸກປ່າວ່າຊັ້ນຊະ. ອ້າວ ນ້ອງ ລາປ້າລຸງກ່ອນບາດນີ້. ມານ້ອງບຸດມາ ໄປກັນເດີເນາະ. ສະບາຍດີຈ້າ. ເມື່ອຍບໍ່ນ້ອງ ເມື່ອຍບໍ່? ເນາະ ໃສ ມາລະເບີດໄດ້ບໍ່ໂຕນີ້? ຮຶບ ໂອເຄພີ່ນ້ອງ ຍັງຢູ່ຄືເກົ່າ. ໂຕຝົນມາ. ສຳລັບຄລິບນີ້ເນາະ ຫາບ່ອນຊົນ ຫາບ່ອນຊົນ. ຊິຂໍລາຊິກ່ອນພີ່ນ້ອງເນາະ. ພົບພໍ້ກັນຄລິບໜ້າເດີພີ່ນ້ອງເດີເນາະ. ມາໃຫ້ແລ້ວຕາມຄຳສັນຍາ ແລະກະປີທີ່ແລ້ວມີຜ້າປ່າເນາະ ທາງລຸງຈັນເພິ່ນກໍມີໂຮງທານ ແຕ່ວ່າປີນີ້ຍັງບໍ່ມີພີ່ນ້ອງເນາະ. ມີຜ້າປ່າມາອີກ ທາງນະຄອນພະນົມເນາະ ວັດພູກວາງເນາະ. ທາງລຸງກໍຍັງບໍ່ມີຂ່າວຄາວວ່າມີໂຮງທານເນາະພີ່ນ້ອງເນາະ. ຖ້າວ່າມີປີນີ້ຄືຊິມ່ວນກຸບຄັກບໍ່ໃຫ້ເວົ້າ. ພໍດີເລີຍໄລ່ທາງນ້ອງຫົວໄປຊ່ອຍງານວ່າຊັ້ນຊະ. ເອົ້າ ປົບຟ້າປົບຝົນກ່ອນພີ່ນ້ອງເນາະ. ພົບພໍ້ກັນຄລິບໜ້າເດີພີ່ນ້ອງເດີເນາະ. ພົບພໍ້ກັນຄລິບໜ້າພີ່ນ້ອງເນາະ. ຂອບບຸນຂອບຄຸນທີ່ເຂົ້າມາຮັບມາຊົມຊ່ອງຢູທູບບໍ່ເພິ່ງເຄີຍລາເດີພີ່ນ້ອງເດີ. ອ້າວ ຝົນຕົກໄມ້ຂ້ອຍບາດນີ້ເນາະ. ເອົ້າ ພົບພໍ້ກັນຄລິບໜ້າພີ່ນ້ອງເນາະ. ສະບາຍດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ. ວ້າ ຕົກຝົນມາພີ່ນ້ອງເນາະ. ໄປ.